ອີກບໍ່ດົນມັນກໍຈະເປັນໂອໂຕເມຕິກ, ອີກຈັກໜ້ອຍພວກເຮົາກໍຈະມີຄວາມຊິນເຄີຍ ແລ້ວກໍຈະເປັນເລື່ອງທຳມະດາເນາະ. ສຳລັບມື້ນີ້ ພາຍໃນທິດນີ້ ຂໍໃຫ້ບັນດາທ່ານອົດທົນແທ້ໆເນາະ, ໃຫ້ຄ່ອຍໄປຄ່ອຍມາ, ໃຫ້ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ. ຜູ້ໃດບໍ່ທັນໄດ້ລຶ້ງ, ຜູ້ໃດບໍ່ທັນໄດ້ຮູ້, ກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປເນາະ ເພື່ອເປັນການສື່ສານໃຫ້ທຸກໆຄົນໄດ້ຮັບຮູ້ໄດ້ຮັບຊາບ ແລະກໍຂໍໃຫ້ທຸກຄົນປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ ຂອງການປ່ຽນທິດທາງການສັນຈອນເນາະ. ອາດຈະເປັນເລື່ອງໃໝ່ສຳລັບບາງຄົນເນາະ, ບາງຄົນກໍຮູ້ແລ້ວ, ບາງຄົນກໍຍັງບໍ່ໄດ້ຮູ້. ສະນັ້ນກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປ ໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການ, ໃຫ້ເອົາໃຈໃສ່ປະຕິບັດຕາມປ້າຍສັນຍານການຈະລາຈອນ, ເຄື່ອງໝາຍການຈະລາຈອນທີ່ໄດ້ແຕ້ມໝາຍໄວ້ຢູ່ຕາມໜ້າທາງ, ຂໍໃຫ້ບັນດາທ່ານປະຕິບັດຕາມນັ້ນຢ່າງເຂັ້ມງວດເນາະ. ຖືວ່າມາເຖິງເວລານີ້ ມັນຮອດເວລາທີ່ພວກເຮົາທຸກຄົນຈະຕ້ອງໄດ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດ. ພວກເຮົາຈະເຮັດຄືເກົ່າບໍ່ໄດ້ແລ້ວບັນດາທ່ານ, ເພາະວ່າລົດເພີ່ມຂຶ້ນແຕ່ລະມື້, ລົດຫຼາຍ, ການສັນຈອນແອອັດ, ມີນັກຂັບຂີ່ຈຳນວນໜຶ່ງລະເມີດກົດຈະລາຈອນ, ເຮັດໃຫ້ມີອຸບັດຕິເຫດລົດຕຳກັນເກີດຂຶ້ນໃນແຕ່ລະວັນເນາະ. ອັນນີ້ແມ່ນເປັນບັນຫາທີ່ໜັກໜ່ວງສຳລັບທາງການ. ສະນັ້ນ ເພື່ອຫຼຸດຜ່ອນບັນຫາການຈະລາຈອນແອອັດ ແລະ ຫຼຸດຜ່ອນຕົວເລກການເສຍຊີວິດທີ່ເກີດມາຈາກອຸບັດຕິເຫດໃນແຕ່ລະມື້ນີ້ເນາະ, ທາງການມີຄວາມຈຳເປັນຕ້ອງໄດ້ມີການຮ່າງລະບຽບ, ມີການຈັດການສັນຈອນຄືນໃໝ່ທັງໝົດຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ, ເພື່ອໃຫ້ທຸກຢ່າງເປັນໄປຕາມແຜນ ແລະ ກໍເພື່ອກຽມຮອງຮັບການເຕີບໂຕຂອງນະຄອນຫຼວງວຽງຈັນຂອງພວກເຮົາໃນອະນາຄົດນີ້ເນາະ. ສະນັ້ນ ພວກເຮົາມີຄວາມຈຳເປັນຕ້ອງໄດ້ເຂັ້ມງວດຕໍ່ການສັນຈອນຢູ່ຕາມສາຍທາງໃນນະຄອນຫຼວງວຽງຈັນ, ຈຶ່ງຂໍຮຽກຮ້ອງບັນດາທ່ານພໍ່ແມ່ພີ່ນ້ອງໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດແທ້ໆເນາະ.